ຫຼັງຄາທາງໜ້າກະຈະປະມານນີ້. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ, ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ, ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມເນາະ. ນີ້ ດຽວນີ້ຄູດອຍຢູ່ທີ່ພົມແດນລາວໄທເນາະ, ຢູ່ທີ່ລິມແມ່ນ້ຳໂຂງ, ຟາກນັ້ນກະເປັນຟາກໄທ, ຟາກນີ້ກະເປັນຟາກລາວ ພີ່ນ້ອງເນາະ. ນີ້ກະຄືຕາເວັນຍັງບໍ່ຂຶ້ນເທື່ອພີ່ນ້ອງ. ພຸ້ນ ຢູ່ພຸ້ນ ຢູ່ຝັ່ງໄທຍັງໄຕ້ໄຟຢູ່. ເພາະວ່າດຽວນີ້ກະຄືມັນຍັງເຊົ້າໂພດພີ່ນ້ອງເນາະ. ກະຄືມື້ນີ້ຄູດອຍມາຢູ່ນີ້ພີ່ນ້ອງ, ກະເປັນບ່ອນທີ່ວ່າຄູດອຍຕັ້ງເຮືອນພີ່ນ້ອງເນາະ. ແລ້ວກະມີ FC ຖາມກັນເຂົ້າມາຫຼາຍພີ່ນ້ອງວ່າ ບ້ານຂອງຄູດອຍນີ້ໄປຮອດໃສແລ້ວເນາະ. ດຽວຄູດອຍຈະມາອັບເດດ ກະຄືບ້ານຂອງຄູດອຍ ໃຫ້ກັບບັນດາພໍ່ແມ່ພີ່ນ້ອງເບິ່ງເນາະ ວ່າສ້າງຮອດຂັ້ນໃດແລ້ວເນາະ. ນີ້ເລີ່ມຈາກບ່ອນນີ້ເລີຍພີ່ນ້ອງ. ໂຕນີ້ກະຈະເປັນເຮືອນຄົວພີ່ນ້ອງເອີຍເນາະ. ນີ້ ໂຕນີ້ກະຈະເປັນຫ້ອງນ້ຳນອກພີ່ນ້ອງ. ນີ້ເຮືອນຄົວກະຫຼັງນ້ອຍໆເນາະ. ນີ້ກະດຽວນີ້ກະຄືໃສ່ເປັນທີ່ຮຽບຮ້ອຍເນາະພີ່ນ້ອງ, ໜຶ້ງເຂົ້າໜຶ້ງນ້ຳ. ກະຫົວທີຄູດອຍວ່າຈະເຮັດເຮືອນຄົວຫຼັງນີ້ພີ່ນ້ອງ, ແລ້ວກະຈະພານ້ອງພິງມາຢູ່ນີ້ເນາະ, ແລ້ວກະຄ່ອຍເຮັດເຮືອນໃຫຍ່ ຄ່ອຍເຮັດຄ່ອຍໄປຫັ້ນນະເນາະ. ແຕ່ວ່າຄູດອຍກະປ່ຽນແຜນ. ນີ້ ໂຕນີ້ເປັນເຮືອນໃຫຍ່. ດຽວຈະຖ່າຍຂ້າງໆໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ນີ້ ໂຕນີ້ເຮືອນຄົວ, ເຮືອນຄົວຈະຕັ້ງຢູ່ທາງຂ້າງເຮືອນໃຫຍ່ເລີຍເນາະ. ນີ້ ກໍຄືດຽວນີ້ນີ້ ສຳເລັດແລ້ວປະມານ 70% ພີ່ນ້ອງເນາະ. ນີ້ ດຽວຄູດອຍຈະຖ່າຍມຸມສູງໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ນີ້ ໂຕນີ້ກະຈະເປັນທາງໜ້າ. ຫຼັງຄາທາງໜ້າກະຈະປະມານນີ້ເນາະ, ກະຄືກໍ່ເປັນທີ່ຮຽບຮ້ອຍ. ດຽວເຮົາມາເບິ່ງທາງຂ້າງຕື່ມເນາະ. ນີ້ ໂຕນີ້ກະຈະເປັນທາງຂ້າງ. ນີ້ ທາງຫຼັງກະຈະປະມານນີ້ພີ່ນ້ອງເນາະ. ກະຄືດຽວນີ້ລະແມ່ນກໍ່ແລ້ວເປັນທີ່ຮຽບຮ້ອຍ, ຍັງແຕ່ຈະໂບກເນາະ ຫຼືວ່າຈະສາບເນາະພີ່ນ້ອງ. ດຽວຈະພາພໍ່ແມ່ພີ່ນ້ອງເຂົ້າໄປເບິ່ງທາງໃນ. ໂຕນີ້ຈະເປັນລະບຽງພີ່ນ້ອງເອີຍເນາະ. ນີ້ ທາງໃນກະຈະປະມານນີ້, ຢາກມືດໜ້ອຍໜຶ່ງພີ່ນ້ອງເນາະ. ບ່ອນນີ້ກະຈະເປັນຫ້ອງໂຖງພີ່ນ້ອງເນາະ, ຫ້ອງໂຖງນີ້ກະບໍ່ໃຫຍ່ກະບໍ່ນ້ອຍພີ່ນ້ອງເນາະ. ຫ້ອງໂຖງນີ້ມີແຕ່ 4 ແມັດເນາະ, 4 ແມັດຄູນ 4 ແມັດ 50 ພີ່ນ້ອງ. ບາງຄົນມາເບິ່ງກໍວ່າມັນນ້ອຍ ແຕ່ວ່າສຳລັບຄູດອຍນີ້ວ່າບໍ່ນ້ອຍແລ້ວພີ່ນ້ອງເນາະ ເພາະວ່າເປັນຫ້ອງໂຖງ ບ່ອນທີ່ວ່າມີແຂກມີລີມາ ແລ້ວກະບ່ອນນີ້ຈະເປັນບ່ອນທີ່ວ່າຕ້ອນຮັບນະພີ່ນ້ອງເນາະ. ນີ້ ສ່ວນໂຕນີ້ຈະເປັນຫ້ອງນອນສຳລັບຄູດອຍກັບນ້ອງພິງເນາະພີ່ນ້ອງເນາະ. ນີ້ ຫ້ອງນອນເນາະ ເປັນຫ້ອງນອນຂອງຄູດອຍກັບນ້ອງພິງ ຢູ່ທາງໜ້ານີ້ເລີຍເນາະ. ມາທາງນີ້ຕື່ມບາດນີ້ ນີ້ ນີ້ ໂຕນີ້ກະຈະເປັນຫ້ອງນອນຂອງລູກອຸ້ງອິງເນາະພີ່ນ້ອງ. ນີ້ ຝາໂຕນີ້ກະຫາກໍ່ແລ້ວມື້ວານພີ່ນ້ອງເນາະ. ນີ້ ໂຕນີ້ເປັນຫ້ອງນອນຂອງລູກອຸ້ງອິງ ຢູ່ຕິດກັບຫ້ອງນອນຄູດອຍກັບນ້ອງພິງເລີຍພີ່ນ້ອງເນາະ. ສ່ວນທາງນີ້ບາດນີ້ ທາງເບື້ອງຂວາມືໂຕນີ້ກະຈະເປັນຫ້ອງນອນຄືກັນພີ່ນ້ອງເນາະ ແຕ່ວ່າເປັນຫ້ອງນອນສຳລັບກະຄືຮັບແຂກພີ່ນ້ອງເນາະ. ຖ້າຫາກວ່າມີພໍ່ເຖົ້າແມ່ເຖົ້າ ຫຼືວ່າມີແຂກຢູ່ບ່ອນອື່ນມາຍາມຄູດອຍເນາະ ນີ້ກະຈະໄດ້ນອນຢູ່ຫ້ອງນີ້ ເບື້ອງຂວາມືເນາະ. ມີທັງໝົດຢູ່ສາມຫ້ອງເນາະ ສະເພາະຫ້ອງນອນ. ແລ້ວກະມາທາງນີ້ບາດນີ້ ມາທາງນີ້ ບ່ອນນີ້ກະຈະເປັນບ່ອນທີ່ວ່າໄວ້ເຄື່ອງໄວ້ຂອງ ໄວ້ເຂົ້າສອກເຂົ້າສານພີ່ນ້ອງເນາະ. ເພາະວ່າຖ້າເຮົາບໍ່ເຮັດແບບນີ້ກະຄືເຄື່ອງນຸ່ງເຮັດວຽກເຮົາກໍຈະບໍ່ມີບ່ອນໄວ້ພີ່ນ້ອງເນາະ. ກະເປັນເຄື່ອງດີເຮົາຈະໄວ້ໃນຫ້ອງ ແຕ່ວ່າເຄື່ອງນຸ່ງເປັນປະເພດເຄື່ອງທີ່ວ່າເຮົາໃສ່ອອກແຮງງານ ເຮົາກະຈະມາປະບ່ອນນີ້ພີ່ນ້ອງເນາະ. ເປັນເຂົ້າສອກເຂົ້າສານ ແລ້ວກະຕູ້ຢອກຕູ້ເຢັນແມ່ນຫຍັງ ເຮົາຈະປະຢູ່ຫ້ອງນີ້ພີ່ນ້ອງເນາະ. ນີ້ ມັນຈະເປັນຫ້ອງໂລ່ງໆ ຄືກັບຫ້ອງໂຖງເລີຍເນາະ. ສະເພາະໂຕນີ້ກະຄືບ່ອນເກັບຂອງພີ່ນ້ອງເອີຍເນາະ ຄ້າຍໆກັບບ່ອນທີ່ວ່າເພິ່ນວ່າບ່ອນເກັບຂອງເນາະ. ແລ້ວກະໂຕນີ້ກະຈະເປັນຫ້ອງນ້ຳ ນີ້ ໂອ້ໂທ້ ມືດພີ່ນ້ອງ. ນີ້ ດຽວນີ້ກະຄືຄູດອຍຍັງປ່ອຍນ້ຳໃສ່ພີ່ນ້ອງເນາະ. ນີ້ ຍັງເປີດນ້ຳຖິ້ມຢູ່ນີ້ ເພາະວ່າຄູດອຍເປີດນ້ຳຖິ້ມໝົດຄືນພີ່ນ້ອງເນາະ ເພື່ອທີ່ວ່າຈະໃຫ້ດິນມັນຍຸບລົງ ເພື່ອຈະວ່າຈະໃຫ້ດິນມັນແໜ້ນ ເພາະວ່າດິນໂຕນີ້ເປັນດິນທີ່ວ່າເຮົາຖົມໃໝ່ ແລ້ວກະຖ້າເຮົາບໍ່ເປີດນ້ຳໃສ່ ແລ້ວກະຢ້ານເວລາເຮົາເທພື້ນ ແລ້ວກະເຮັດໃຫ້ພື້ນມັນຍຸບລົງເນາະ ຢູ່ດົນໄປແລ້ວກະພື້ນມັນຈະຍຸບລົງ ແລ້ວກະຈະເຮັດໃຫ້ຊີເມັນທີ່ວ່າເຮົາເທພື້ນມັນແຕກເນາະ. ນີ້ ສ່ວນໂຕນີ້ກະຈະເປັນທາງອອກມາທາງດ້ານຂ້າງເນາະ. ນີ້ ອອກມາຫາເຮືອນຄົວ ນີ້ເນາະ. ນີ້ຈະມືດໜ້ອຍໜຶ່ງພີ່ນ້ອງເອີຍເນາະ. ເປັນຝາເປັນເອື້ອຍກະຄືກໍ່ແລ້ວເປັນທີ່ຮຽບຮ້ອຍເນາະພີ່ນ້ອງ. ນີ້ ນີ້ ໂຕນີ້ກະຫາກໍ່ແລ້ວມື້ວານເນາະ. ນີ້ ທາງເທິງນີ້ ຄູດອຍກໍບໍ່ໄດ້ນ້ອຍໜ້ານາຍຊ່າງພີ່ນ້ອງເນາະ. ນີ້ ຟາກນີ້ລະແມ່ນຄູດອຍກໍ່ເອງເລີຍພີ່ນ້ອງເນາະ. ນີ້ກະສີມືກະໃຊ້ໄດ້ຢູ່ເນາະ ເພາະວ່າເປັນແຕ່ຝາໂຕນີ້ເນາະ ທີ່ວ່າຄູດອຍໄດ້ຊ່ວຍອ້າຍເພິ່ນກໍ່ຫັ້ນນະ. ນີ້ ປາໂທ້ ນີ້ ທາງເທິງກະຈະປະມານນີ້ພີ່ນ້ອງເອີຍ. ນີ້ ໂຕນີ້ກະສູງໜ້ອຍໜຶ່ງພີ່ນ້ອງເນາະ ເພາະວ່າຄູດອຍຕັ້ງໃຈເຮັດສູງ ເວລາເຮົາ ດານເນາະ ມັນຈະໄດ້ງາມ. ຖ້າເຮົາເຮັດຕ່ຳແລ້ວກະເຮົາຕິດເພດານແລ້ວກະມັນກໍຈະຮ້ອນຄືເກົ່າຫັ້ນນະ. ເພາະວ່າຢູ່ທາງນີ້ກະຄືຊ່ວງອາກາດຮ້ອນກະຄືຮ້ອນພີ່ນ້ອງເນາະ. ຖ້າຫາກວ່າເຮົາເຮັດຫຼັງຄາມັນລົງຕ່ຳ ກະຄືຊ່ວງທີ່ວ່າຍາມຮ້ອນນີ້ເຮົາຈະຢູ່ໃນເຮືອນບໍ່ໄດ້ພີ່ນ້ອງ ເພາະວ່າມັນຮ້ອນກາຍເນາະ. ກໍຈະປະມານນີ້ພີ່ນ້ອງເນາະ. ສຳລັບເຮືອນຂອງຄູດອຍກະຍັງບໍ່ທັນແລ້ວເທື່ອ ຖ້າຕີເປັນເປີເຊັນກະແລ້ວປະມານ 70% ພີ່ນ້ອງເນາະ. ກະຄືໂຕນີ້ພີ່ນ້ອງ ຄູດອຍໃສ່ກ່ອນ ເພາະວ່າເປັນໂຕທີ່ວ່າລະບາຍລົມ ຄູດອຍໃສ່ອ້ອມຂ້າງເລີຍ ເພາະວ່າເຮືອນຂອງຄູດອຍເປັນເຮືອນສະໄຕໂມເດີນພີ່ນ້ອງ. ເວລາມີລົມມາ ກະຄືຖ້າຫາກວ່າເຮົາບໍ່ໃສ່ແຜ່ນລະບາຍອາກາດນີ້ ກະຄືມີຄວາມສ່ຽງສູງ ທີ່ວ່າຈະເຮັດໃຫ້ ຄືກະເບື້ອງນີ້ມັນປິວພີ່ນ້ອງເນາະ. ແລ້ວກະຄູດອຍກໍເລີຍຕັດສິນໃຈວ່າເອົາແຜ່ນລະບາຍລົມມາໃສ່ ເພາະວ່າມັນຈະປ້ອງກັນກະເບື້ອງ ເວລາທີ່ວ່າມີລົມພັດມາແຮງໆຫັ້ນນະເນາະພີ່ນ້ອງເນາະ. ກໍຄືລົມກໍຈະຖືກໂຕນີ້ກ່ອນຫັ້ນນະ ກ່ອນທີ່ວ່າມັນຈະມາຮອດກະເບື້ອງຫັ້ນນະ ເພາະວ່າໂຕນີ້ມັນລະບາຍລົມພີ່ນ້ອງເນາະ. ກະບໍ່ແມ່ນຄູດອຍໃສ່ເພື່ອຄວາມງາມພີ່ນ້ອງ ກໍຄືໃສ່ເພື່ອຄວາມດີເນາະ. ເພາະວ່າມື້ນັ້ນມີລົມພາຍຸມາ ປາໂທ້ ຄວາມແຮງພີ່ນ້ອງ ກະເບື້ອງຂອງຄົນຢູ່ໃນບ້ານນັ້ນແຫຼະພີ່ນ້ອງເນາະ ກະເປັນຂອງຊາວບ້ານນັ້ນແຫຼະ ເຮືອນຂອງຊາວບ້ານນັ້ນແຫຼະ ກະຄືເປັນກະເບື້ອງ ເປັນສັງກະສີນີ້ເປີດຂຶ້ນພີ່ນ້ອງ ຍ້ອນວ່າເຂົາເຈົ້າບໍ່ໃສ່ໂຕນີ້ເນາະ. ບາດນີ້ຄູດອຍເຫັນ ຄູດອຍກໍເລີຍຕັດສິນໃຈໃສ່ໂຕນີ້ກ່ອນ ເພື່ອທີ່ວ່າຈະກັນລົມ ກັນພາຍຸ ຕອນທີ່ວ່າມີລົມມີພາຍຸແຮງໆ ພີ່ນ້ອງເນາະ. ເພາະວ່າເຮົາຢູ່ແຄມນ້ຳນີ້ ສ່ວນຫຼາຍນີ້ລົມນີ້ແຮງພີ່ນ້ອງເນາະ. ນີ້ ກໍຈະປະມານນີ້ເນາະພີ່ນ້ອງ ລືມບອກເມື່ອກີ້ເນາະນີ້ ເພາະວ່າເຮືອນຂອງຄູດອຍນີ້ເປັນສະໄຕໂມເດີນພີ່ນ້ອງເນາະ. ແລ້ວກະຢູ່ບ່ອນນີ້ກໍຄືປ່ອງຢ້ຽມ ກະໂຕນີ້ບໍ່ແມ່ນວົງກົບເນາະພີ່ນ້ອງເນາະ. ກະໂຕນີ້ຕ້ອງໄດ້ຖອດອອກເນາະ ກໍຄືຄູດອຍຈະໃສ່ເປັນແກ້ວພີ່ນ້ອງ ເພາະວ່າມັນເປັນເຮືອນສະໄຕໂມເດີນແບບນີ້ພີ່ນ້ອງເນາະນີ້. ເພາະວ່າມັນເປີດ ເວລາຝົນມາເນາະ ຝົນຕົກມາແລ້ວກະມັນຈະຫະໃສ່ຢູ່ທີ່ປ່ອງຢ້ຽມໂຕນີ້ ແລ້ວກະດົນໄປຫຼາຍວັນຫຼາຍປີ ກະຈະເຮັດໃຫ້ປ່ອງຢ້ຽມມັນໂດກເນາະ. ຄູດອຍກໍເລີຍຕັດສິນໃຈເລີຍບໍ່ໃສ່ໄມ້ສະເພາະປ່ອງຢ້ຽມເນາະ. ສ່ວນປະຕູນີ້ຄູດອຍໃສ່ໄມ້ໝົດ ແຕ່ວ່າປ່ອງຢ້ຽມນີ້ ເພາະວ່າມັນຢູ່ແຄມແບບນີ້ ຢ້ານຝົນຫະໃສ່ເນາະພີ່ນ້ອງ ຢ້ານໄມ້ມັນຊິໂດກໃນເວລາຕໍ່ມານະ ດົນໄປຮອດເປັນ 10 ປີ 20 ປີຫັ້ນນະເນາະ ແລ້ວກະເຮັດໃຫ້ໄມ້ມັນໂດກ. ຄູດອຍກໍເລີຍຕັດສິນໃຈວ່າຈະໃສ່ແກ້ວພີ່ນ້ອງເນາະ. ກໍຄືເຮົາເຮັດແບບນີ້ ແລ້ວກະເຮົາກໍ່ເຮົາໂບກແລ້ວ ແລ້ວກະຈະໃຫ້ເພິ່ນມາແທກ ແລ້ວກະໃສ່ແກ້ວເນາະ. ສ່ວນເລື່ອງລາຄາກໍຄື ແກ້ວນີ້ຖືກກວ່າໄມ້ສອງເທົ່າພີ່ນ້ອງເນາະ. ເພາະວ່າຄູດອຍເຫັນຢູ່ບ້ານຫັ້ນແຫຼະເນາະ ເພິ່ນກໍໃສ່ແກ້ວຄືກັນ ແຕ່ວ່າໄລ່ເລື່ອງລາຄານີ້ກໍຄືແກ້ວນີ້ຖືກກວ່າໄມ້ສອງເທົ່າພີ່ນ້ອງ. ແຕ່ວ່າແກ້ວນີ້ມັນມີຄວາມສ່ຽງກໍຄື ຖ້າຫາກວ່າມີເດັກນ້ອຍ ມີແມ່ນຫຍັງເອົາໝາກຫີນມາເຫຼວໃສ່ ກໍຄືມັນຈະແຕກເນາະ ແຕ່ວ່າມັນຖືກກວ່າໄມ້. ນີ້ ກະໃກ້ໆຈະສຳເລັດເນາະພີ່ນ້ອງ. ນີ້ ດຽວນີ້ກໍຄືຍັງແຕ່ໂບກ ຫຼືວ່າ ສາບເນາະ. ນີ້ ດຽວຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງວິວງາມໆເນາະພີ່ນ້ອງ. ນີ້ ປູ້ນ ຕາເວັນກຳລັງຈະຂຶ້ນໜ້າດິນແດງໆ ພີ່ນ້ອງເອີຍເນາະ. ນີ້ ວິວທິວທັດທຳມະຊາດຢູ່ແຄມບ້ານຂອງຄູດອຍພີ່ນ້ອງເອີຍ. ງາມອີ່ຫຼີ. ຕື່ນແຕ່ເຊົ້າໆ ພີ່ນ້ອງ ມີນົກກໍຄືຫຼາຍເນາະ ມາຈັບຕາມກົກໄມ້ຕາມນີ້ພີ່ນ້ອງ ແລ້ວກໍຮ້ອງ ໂອ້ໂທ້ ຄວາມມັນສະອອນພີ່ນ້ອງເອີຍເນາະ. ນີ້ ພຸ້ນ ທາງລົດກະຈະຢູ່ບ່ອນຫັ້ນພີ່ນ້ອງເນາະ. ກະຈາກນີ້ໄປຫາທາງລົດກະບໍ່ໄດ້ໄກກັນຫຼາຍພີ່ນ້ອງເນາະ, ກະຢູ່ບ່ອນຫັ້ນຊື່ໆ ແຕ່ວ່າມັນຫາກບໍ່ມີທາງມາຊື່ໆ ມັນບໍ່ມີຊອຍມາຊື່ໆ ແບບນີ້ເນາະ, ກະຄືຊອຍມັນຢູ່ເທິງພຸ້ນເນາະ. ນີ້ ທິວທັດທຳມະຊາດບ້ານເຮົາພີ່ນ້ອງເອີຍເນາະ, ທາງເທິງພຸ້ນກະຈະເປັນພູເປັນຜາ. ນີ້ ໂອ້ ຕາເວັນແດງໆເນາະ. ໂອເຄພີ່ນ້ອງເນາະ, ກະຈະປະມານນີ້ ສຳລັບເຮືອນຂອງຄູດອຍກະຍັງບໍ່ທັນໄດ້ແລ້ວເທື່ອ, ແຕ່ວ່າກະຕີເປັນເປີເຊັນປະມານ 70% ເນາະ. ກະຄືດຽວນີ້ນີ້ແມ່ນໂບກ ແມ່ນຫຍັງ ບໍ່ແມ່ນໂບກເນາະພີ່ນ້ອງ, ກະຄືເປັນກໍ່ເປັນແມ່ນຫຍັງກະແລ້ວເປັນທີ່ຮຽບຮ້ອຍ. ດຽວນີ້ຍັງແຕ່ຄືໂບກເນາະ ຫຼືວ່າສາບ ແລ້ວກະເທພື້ນເນາະພີ່ນ້ອງ. ຫຼັງຈາກໂບກແລ້ວກະເທພື້ນ ກະຄືເອົາສາດມາປູ ກະຄືຢູ່ໄດ້ພີ່ນ້ອງເນາະ. ກະຫົວທີພີ່ນ້ອງ ຄູດອຍວ່າຈະເຮັດເຮືອນຄົວກ່ອນເນາະ, ເຮັດເຮືອນຄົວກ່ອນ ແລ້ວກະຄ່ອຍມາ ຄ່ອຍເຮັດຄ່ອຍໄປພີ່ນ້ອງ. ແຕ່ມັນມີບັນຫາຫຼາຍສິ່ງຫຼາຍຢ່າງພີ່ນ້ອງເນາະ, ເລີຍເຮັດໃຫ້ຄູດອຍປ່ຽນໃຈ ກະຄືເລັ່ງມືເຮັດໃຫ້ມັນແລ້ວເນາະ. ຈາກນີ້ໄປກະປະມານອີກ 2 ອາທິດ ກະໜ້າຈະແລ້ວພີ່ນ້ອງ ສຳລັບເຮືອນຂອງຄູດອຍເນາະ. ກໍຈະປະມານນີ້ເນາະ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍ, ກະມີແຕ່ຢາກມາອັບເດດການສ້າງບ້ານຂອງຄູດອຍໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ກະມີ FC ຫຼາຍທ່ານຢູ່ທີ່ວ່າຄອມເມັນມາຖາມວ່າບ້ານຂອງຄູດອຍເຮັດຮອດຂັ້ນໃດແລ້ວ, ແລ້ວຫຼືບໍ່ຫັ້ນນະ ຫຼືວ່າໄປຮອດໃສແລ້ວເນາະ. ກະຄືຄູດອຍໄດ້ວ່າຫັ້ນແຫຼະ, ດຽວນີ້ກະ 70% ເນາະ, ຍັງອີກ 30% ກະເຮັດໄປເນາະ. ອີກປະມານ 2 ອາທິດກະຄິດວ່າໜ້າຈະແລ້ວເນາະ. ກະໂອເຄ, ສຳລັບຄລິບນີ້ກະຈະປະມານນີ້ກ່ອນເນາະ. ດຽວຄລິບໜ້າເນາະ ຄູດອຍຈະມາສະຫຼຸບໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ຮູ້ເນາະວ່າ ເຮືອນຫຼັງນີ້ ນັບຕັ້ງແຕ່ມື້ຕັ້ງເສົາຮອດດຽວນີ້ເນາະ ກະຄືສຳເລັດໄປແລ້ວ 70% ວ່າມັນຈະໝົດງົບເທົ່າໃດເນາະ. ດຽວຄລິບໜ້າຄູດອຍຈະມາສະຫຼຸບໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ຟັງນຳກັນເນາະ, ເພາະວ່າຄລິບນີ້ມັນຍາວແລ້ວພີ່ນ້ອງເນາະ. ແລ້ວກະສຸດທ້າຍກະຂໍອວຍໄຊໃຫ້ພອນໃຫ້ໝົດສູ່ຄູ່ສູ່ຄົນທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ, ລ່ຳລວຍທາງສຸຂະພາບ ແລ້ວກະລ່ຳລວຍທາງເງິນຄຳເນາະ. ຄິດສິ່ງໃດ ປາດຖະໜາສິ່ງໃດ ກະຂໍໃຫ້ສົມດັ່ງໃຈປາດຖະໜາ. ສາທຸພີ່ນ້ອງເອີຍເນາະ. ໂອເຄ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປ. ສ່ວນຈະວ່າຈະເປັນຄລິບໃດຢູ່ໃສ ກະຢ່າລືມເຂົ້າມາໃຫ້ກຳລັງໃຈກັນຄືເກົ່າຄືເດີມ. ສິ່ງທີ່ວ່າສຳຄັນກະຢ່າລືມເບິ່ງໂຄສະນາໃຫ້ຄູດອຍ ເພື່ອທີ່ວ່າຈະເປັນກຳລັງໃຈໃຫ້ຄູດອຍໃນການໄປຊ່ວຍເຫຼືອສັງຄົມຕໍ່ໆໄປເນາະພີ່ນ້ອງ. ສຳລັບຄລິບນີ້ຄູດອຍຕ້ອງກ່າວຄຳວ່າ ສະບາຍດີ.